ຣີວິວລົງໂຮງໝໍຄັ້ງທຳອິດທີ່ມາຮຽນຢູ່ຕ່າງປະເທດ ສສ ຫວຽດນາມ ວ່າຈະເປັນແນວໃດ. ດຽວນີ້ເຮົາໄດ້ລົງຕົວຈິງຢູ່ທີ່ໂຮງໝໍ ຫຼືວ່າລົງຝຶກງານຢູ່ທີ່ໂຮງໝໍແຂວງ ກໍຄືໂຮງໝໍ 500 ຕຽງ ຢູ່ແຂວງເຊີນລາ ຕົວແຂວງໃຫຍ່. ແລ້ວນີ້ເປັນແນວໃດ ໄປເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ເຮົາຕື່ນແຕ່ເຊົ້າແຕ່ 5 ໂມງປາຍ 6 ໂມງຍ່າງ ເພື່ອທີ່ຈະລ້າງໜ້າກຽມເຄື່ອງໄປໂຮງໝໍເນາະ. ມື້ນີ້ເຮົາໄດ້ລົງຝຶກງານສອງມື້, ມື້ທີໜຶ່ງ ມື້ທຳອິດເຮົາໄດ້ອອກເດີນທາງໄປ, ດຽວນີ້ກຳລັງຂຶ້ນລົດເມເນາະ, ບໍ່ໄດ້ຂຶ້ນລົດແທັກຊີ, ຈະໄດ້ຂຶ້ນລົດເມເພື່ອທີ່ຈະໄປໂຮງໝໍ. ນີ້ກໍຄືສະພາບການທີ່ກຳລັງນັ່ງຢູ່ລົດເມກັບໝູ່. ດຽວນີ້ກຳລັງຮອດໂຮງໝໍ, ເຮົາກຳລັງຈະລົງລົດແລ້ວ. ໄລຍະທາງລຸກໂຮງຮຽນ ຫຼືວ່າຫໍພັກມາໂຮງໝໍກໍບໍ່ໃກ້ບໍ່ໄກເນາະ, 30 ກິໂລແມັດ. ເຂົາເອົາແຕ່ 20 ດົງ 20 ພັນດົງ ໜ້າຈະປະມານ 25,000 ກີບຂອງເງິນກີບເຮົາ. ນີ້ມາຮອດໂຮງໝໍແລ້ວກະເລີ່ມພາກັນມາ. ນີ້ສະພາບໂຮງໝໍຂອງພວກເຮົາວ່າເປັນແນວໃດ. ດຽວນີ້ເຮົາກຳລັງລົງລົດແລ້ວຍ່າງໄປ ພໍດີເຈີອັນສອງສາວ ໂອ້ຍ ສອງແອ່ງ ໂອ້ຍ ບໍ່ແມ່ນ ຫາຍຈີແອມເນາະ ກຳລັງໄປນຳກັນ. ດຽວນີ້ເຮົາມາພໍດີ ອັນສະມາຊິກໃນຫ້ອງກໍລົງມາ ລົງລົດມາພໍດີເລີຍ. ເຮົາໄດ້ມານຳກັນ. ອັນນີ້ເປັນອັນປະຕູເຂົ້າໂຮງໝໍທີ່ເຮົາຈະລົງຝຶກງານ. ອັນນີ້ເປັນທາງໜ້າຂອງໂຮງໝໍທີ່ເຮົາຈະລົງຝຶກງານ. ມີ ລປພ ພ້ອມ. ໂອ້ຍ ລປພ. ອັນນີ້ຈະເປັນສະມາຊິກຂອງຫ້ອງເລີບກາ ດຽວເຊືອງ ເລີບກາ ຮາມິເຊົາ ເນາະ ພະຍາບານຊຸດທີ 16 ຫ້ອງ A. ສະມາຊິກໃນຫ້ອງມີທັງໝົດ 39 ຄົນ, ຄົນລາວເຮົາມີແຕ່ສາມຄົນ. ຕາຍແລ້ວ, ຄົນລາວມີສາມຄົນ, ຊ້ຳບໍ່ໜຳຜູ້ຊາຍມີແຕ່ຄົນດຽວອີກ. ວັນນີ້ເຮົາມາເຕົ້າໂຮມກັນຢູ່ທີ່ເດີ່ນເພື່ອທີ່ຈະໄປປ່ຽນເຄື່ອງ. ເອົາ ບັນເອີຍ, hôm nay bạn cảm thấy như thế nào? Bạn cảm thấy như thế nào? Rất vui. Rất vui. Rất là vui nhá. ຫຼັງຈາກນັ້ນເຮົາກໍໄປປ່ຽນເຄື່ອງຢູ່ຫ້ອງນ້ຳ ໃສ່ຊຸດນັກສຶກສາລົງຝຶກງານຂອງເຮົາ ເພື່ອທີ່ຈະລົງຝຶກງານວ່າ ຖ້າເບິ່ງນຳກັນວ່າອາຈານຈະພາເຮົາເຮັດຫຍັງໃນມື້ນີ້. ຫຼັງຈາກເຮົາປ່ຽນເຄື່ອງແລ້ວແລ້ວ ໄດ້ລົງມາເຕົ້າໂຮມກັນຢູ່ທາງຫຼັງໂຮງໝໍ ເພື່ອທີ່ຈະແບ່ງກຸ່ມກັນວ່າຖືກຢູ່ກຸ່ມໃດ ແລະ ຖືກເຮັດວຽກໃດ. ຫຼັງຈາກນີ້ເຮົາໄດ້ໄປເຮັດວຽກພັບຝ້າຍ. ໂອ້ຍ ສັດເອີຍ ໃຄມາເລ່ນກັບກູຢ່າງນີ້ວະ ໃຫ້ກູຮູ້ນະ ວ່າຢ່າເອົາໃຫ້ຕາຍເລີຍ. ບໍ່ໄດ້ຮູ້ຫຍັງເທື່ອ, ອາຈານມາໃຫ້ພັບຝ້າຍເພື່ອແບບຂັ້ນພື້ນຖານຂອງພະຍາບານ ໃຫ້ເຮັດເປັນມືທຳອິດຝ້າຍເພື່ອທີ່ຈະຮັກສາຄົນເຈັບ. ພໍແຕ່ຕອນສວຍກໍລົງມາກິນເຂົ້າຢູ່ໂຮງອາຫານເນາະ. ນີ້ເປັນສະພາບໂຮງຮຽນ, ຫຼັງຈາກກິນເຂົ້າແລ້ວກໍມາຢືນແອກທ່າເບິ່ງພັກຜ່ອນນິດໜຶ່ງ. 1 ໂມງຈຶ່ງໄດ້ເລີ່ມວຽກ. ພໍແຕ່ຮອດ 1 ໂມງກໍມາເລີ່ມວຽກເລີຍ. ພັບດຽວນີ້ກໍເລີ່ມຊຳນານແລ້ວ, ກໍຮູ້ສຶກວ່າເມື່ອຍຫຼາຍເນາະ. ມາພັບຝ້າຍ ໂອ້ຍ ເຈີຍເອີຍ ຄິດວ່າມາປົວຄົນເຈັບ ສຸດທ້າຍບໍ່ແມ່ນຊ້ຳ. ຕໍ່ມາມື້ທີສອງ ເຮົາກໍມາພັບຝ້າຍ ພັບເສື້ອຄົນເຈັບ ຈະເປັນຜ້າຫົ່ມ ຜ້ານຸ່ງ ແລ້ວກໍຜ້າປູຂອງຄົນເຈັບ. ເຮົາຈະໄດ້ມາພັບມາມ້ຽນແບບຂັ້ນພື້ນຖານກັບພື້ນຖານແທ້ໆ ບໍ່ຮູ້ຫຍັງນີ້ແຫຼະ. ພໍແຕ່ແລ້ວວຽກເຮົາກໍເລີກ. ນີ້ກໍເປັນເວລາຕອນແລງເນາະ, ຊ່ວງນີ້ກໍໜາວຟ້າບົດຢູ່ເລີຍ. ໜາວແລ້ວ ເດືອນ 10 ຢູ່ຫວຽດນາມ, ຢູ່ລາວເປັນແນວໃດແດ່? ດຽວນີ້ເຮົາກຽມທີ່ຈະກັບຫໍພັກເນາະ, ກັບນຳໝູ່. ນີ້ເປັນອັນທາງຫຼັງຂອງອັນໂຮງໝໍທີ່ເຮົາລົງມາຝຶກງານ. ທີ່ພວກເຈົ້າເຫັນຢູ່ນີ້ເປັນໂຮງໝໍແຂວງເຊີນລານ, ໂຮງໝໍ 500 ຕຽງ, ຈະເປັນໂຮງໝໍໃຫຍ່ຂອງແຂວງເລີຍ ທີ່ນັກສຶກສາລາວ ຫຼື ນັກສຶກສາຢູ່ໂຮງຮຽນເຮົາໄດ້ລົງມາຝຶກງານ ແຕ່ລະຊຸດ ແຕ່ລະຊຸດຈະລົງມາໂຮງໝໍນີ້ໂດຍສະເພາະ, ຈະເປັນໂຮງໝໍໃຫຍ່ຂອງແຂວງເຊີນລາ ທີ່ໃຫ້ນັກສຶກສາລົງມາຝຶກງານ ເພື່ອໃຫ້ໄດ້ຄຸນນະພາບ. ຕັດພາບມາ ເຮົາກໍໄດ້ຂຶ້ນລົດເມເພື່ອທີ່ຈະກັບຫ້ອງພັກເປັນທີ່ຮຽບຮ້ອຍ. ເບິ່ງເອົາສະພາບການຂອງການຂີ່ລົດເມຫວຽດນາມວ່າເປັນແນວໃດ. ອັນນີ້ຈະເປັນສະພາບ ຂອງເຮົາທີ່ຂີ່ລົດເມກັບຫໍພັກເຮົາເນາະ ຮູ້ສຶກວ່າແອອັດຫຼາຍ. ຜ່ານການລົງໂຮງໝໍຄັ້ງທຳອິດນີ້ ເຮົາໄດ້ບົດຮຽນ ແລະ ໄດ້ຄວາມຮູ້ຫຼາຍ. ຂອບໃຈອາຈານ ແລະ ຜູ້ຮັບຊົມທຸກຄົນ. ຂໍຂອບໃຈຫຼາຍໆ.